ໂຮງຮຽນປະຖົມ ແລະ ມັດທະຍົມສົມບູນສິນໄຊ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ສະຫຼຸບສົກຮຽນປະຈຳສົກຮຽນ 2025-2026 ແລະ ມອບໃບປະກາສະນີຍະບັດຈົບຊັ້ນປະຖົມສຶກສາ ປ.5 ມັດທະຍົມຕອນຕົ້ນ ມ.4 ແລະ ມັດທະຍົມຕອນປາຍ ມ.7 ໃນນັ້ນນັກຮຽນຊັ້ນ ມ.1 ຫາຊັ້ນ ມ.6 ສອບເສັງເລື່ອນຊັ້ນເຄິ່ງຂັ້ນໄດ້ 100% ໄດ້ສົມບູນ 99.62% ລື່ນຄາດໝາຍ 4.62%, ມີນັກຮຽນເກັ່ງຮອບດ້ານ 215 ຄົນ, ເປັນຍິງ 154 ຄົນ. ພິທີສະຫຼຸບສົກຮຽນ 2025-2026 ໄດ້ຈັດຂຶ້ນໃນວັນທີ 4 ສິງຫາ 2026 ໂດຍມີທ່ານນາງ ລີ ປາເອຍ ລີບົວປາວ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ທ່ານ ທອງດີ ແກ້ວມີໄຊ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຈັນທະບູລີ, ພ້ອມດ້ວຍການຈັດຕັ້ງບ້ານສີບຸນເຮືອງ, ທີ່ປຶກສາຂອງໂຮງຮຽນ, ພໍ່ແມ່ຜູ້ປົກຄອງ ແລະ ຄູອາຈານພາຍໃນໂຮງຮຽນເຂົ້າຮ່ວມ. ທ່ານນາງ ອາລີ ພົນເສນາ ຜູ້ອຳນວຍການໂຮງຮຽນສິນໄຊ ໄດ້ຂຶ້ນລາຍງານຜົນສະຫຼຸບການສອບເສັງຈົບຊັ້ນ ແລະ ຜົນງານການເຄື່ອນໄຫວຮອບດ້ານຂອງໂຮງຮຽນປະຈຳສົກຮຽນ 2025-2026. ໂຮງຮຽນສິນໄຊໄດ້ດຳເນີນການຮຽນການສອນອີງຕາມແຜນພັດທະນາການສຶກສາຂອງພະແນກສຶກສາທິການ ແລະ ກິລາ, ຫ້ອງການສຶກສາທິການ ແລະ ກິລາເມືອງ, ລວມທັງແຜນພັດທະນາການສຶກສາຂອງໂຮງຮຽນເອງ. ໃນສົກຮຽນ 2025-2026 ຄູອາຈານໄດ້ເຂົ້າຮ່ວມຝຶກອົບຮົມຫຼັກສູດການນຳໃຊ້ປັນຍາປະດິດ AI ເພື່ອຍົກລະດັບການສ້າງແຜນການສອນ ແລະ ການສຶກສາຮຽນຮູ້, ເຂົ້າຮ່ວມຝຶກອົບຮົມສ້າງຈິດສຳນຶກດ້ານວິທະຍາສາດ, ການນຳໃຊ້ລະບົບຄຸ້ມຄອງໂຮງຮຽນແບບທັນສະໄໝ ລາວ ອີດູ, ວຽກງານກິລາ, ກາຍະກຳ ແລະ ເຂົ້າຮ່ວມກອງປະຊຸມແລກປ່ຽນຕ່າງໆ. ດ້ານວຽກງານການຮຽນ ແລະ ການສອນເລື່ອນຊັ້ນ, ຈົບຊັ້ນ ໃນສົກຮຽນ 2025 ຫາ 2026 ຊັ້ນປະຖົມ ປ.5 ມີນັກຮຽນຈົບຊັ້ນທັງໝົດ 142 ຄົນ. ໃນນັ້ນມີນັກຮຽນດີເດັ່ນທີ່ໄດ້ຄະແນນແຕ່ລະວິຊາບໍ່ຫຼຸດ 9 ຈຳນວນ 21 ຄົນ. ຊັ້ນມັດທະຍົມຕອນຕົ້ນ ມ.4 ມີນັກຮຽນຈົບຊັ້ນທັງໝົດ 164 ຄົນ. ໃນນັ້ນມີນັກຮຽນທີ່ໄດ້ຮັບໃບປະກາສະນີຍະບັດແດງຈຳນວນຫົກຄົນ, ຍິງສາມຄົນ. ຊັ້ນມັດທະຍົມປາຍ ມ.7 ມີນັກຮຽນຈົບຊັ້ນ 112 ຄົນ. ໃນນັ້ນມີນັກຮຽນທີ່ໄດ້ຮັບໃບປະກາສະນີຍະບັດແດງຈຳນວນເຈັດຄົນ, ຍິງຫົກຄົນ. ຊັ້ນປະຖົມ ປ.1 ຫາ ປ.4 ມີນັກຮຽນສອບເສັງເລື່ອນຂັ້ນໄດ້ 100%, ສອບເສັງໄດ້ສົມບູນ 93.15%, ມີນັກຮຽນເກັ່ງຮອບດ້ານ 238 ຄົນ, ຍິງ 162 ຄົນ. ຊັ້ນມັດທະຍົມ ມ.1 ຫາ ມ.6 ນັກຮຽນສອບເສັງເລື່ອນຂັ້ນໄດ້ 100%, ສອບເສັງໄດ້ສົມບູນ 99.62%, ລື່ນຄາດໝາຍ 4.62%, ມີນັກຮຽນເກັ່ງຮອບດ້ານ 215 ຄົນ, ຍິງ 154 ຄົນ. ອີງໃສ່ຜົນການສອບເສັງແລ້ວ, ພວກເຮົາຫັ້ນກະແມ່ນໄດ້ຮັບຜົນດີສົມຄວນ, ເຊິ່ງວ່າພວກເຮົາການສອບເສັງຈົບຊັ້ນປະຖົມ ປ.5 ພວກເຮົາຫັ້ນມີນັກຮຽນທັງໝົດ 142 ນ້ອງ ແລະ ຢູ່ໃນນີ້ກະໄດ້ເປັນຕິດອັນດັບທີໜຶ່ງຫັ້ນມີສາມນ້ອງ, ເຊິ່ງວ່າໄດ້ຄະແນນເຕັມ 30 ຄະແນນ ແລະ ມີ 21 ນ້ອງແມ່ນໄດ້ຄະແນນດີເດັ່ນ, ຄະແນນ 9 ທຸກວິຊາຂຶ້ນໄປ. ການເຄື່ອນໄຫວດ້ານອື່ນໆ ພວກເຮົາກໍໄດ້ເຂົ້າຮ່ວມປະກອບສ່ວນຮັບໃຊ້ສັງຄົມ ຄືບັນດານ້ອງເຍົາວະຊົນ ພວກເຮົາກໍໄດ້ເຂົ້າຮ່ວມຮັບໃຊ້ກອງປະຊຸມໃຫຍ່ຄະນະຜູ້ແທນທົ່ວປະເທດຂອງພັກຄັ້ງທີ 12 ແລະ ກອງປະຊຸມໃຫຍ່ຂອງສູນກາງຊາວໜຸ່ມ ຂອງສະຫະພັນແມ່ຍິງ ແລະ ຂອງບັນດາກະຊວງຕ່າງໆເນາະ. ນອກຈາກນັ້ນ ພວກເຮົາກໍໄດ້ສົ່ງນັກຮຽນໄປເຂົ້າຮ່ວມການຕັ້ງຄ້າຍແຮກສ່ຽວສອງເອື້ອຍນ້ອງຢູ່ນະຄອນຊຽງໄຮ້ ແລ້ວພວກເຮົາກໍໄດ້ເປີດສວນສຶກສາກະສິກຳ ແລະ ສິ່ງແວດລ້ອມຂອງໂຮງຮຽນສີໄຊຂຶ້ນ ເພື່ອວ່າເຮັດແນວໃດໃຫ້ນ້ອງນັກຮຽນໄດ້ຕິດພັນກັບການປະຕິບັດຕົວຈິງ ຄຽງຄູ່ກັບການຮຽນທິດສະດີຢູ່ໃນຫ້ອງ. ນອກຈາກນີ້ ທາງໂຮງຮຽນຍັງໄດ້ສົ່ງນັກຮຽນເຂົ້າຮ່ວມການແຂ່ງຂັນນັກຮຽນເກັ່ງ ຊັ້ນ ປ.5 ມ.4 ມ.7 ເຊິ່ງຂັ້ນທົ່ວເມືອງຈັນທະບູລີ, ຊັ້ນ ປ.5 ໄດ້ອັນດັບໜຶ່ງ ວິຊາວິທະຍາສາດ ແລະ ສິ່ງແວດລ້ອມ, ຊັ້ນ ມ.4 ໄດ້ອັນດັບໜຶ່ງເຖິງສີ່ວິຊາ ຄື ວິຊາພາສາລາວ ວັນນະຄະດີ, ວິຊາເຄມີສາດ, ວິຊາຄະນິດສາດ ແລະ ວິຊາຟີຊິກສາດ ແລະ ຊັ້ນ ມ.7 ໄດ້ອັນດັບໜຶ່ງວິຊາເຄມີສາດ. ສ່ວນຂັ້ນນະຄອນຫຼວງ, ຊັ້ນ ປ.5 ໄດ້ອັນດັບໜຶ່ງວິຊາຄະນິດສາດ ແລະ ຊັ້ນ ມ.4 ໄດ້ອັນດັບໜຶ່ງວິຊາພາສາລາວ ວັນນະຄະດີ ແລະ ວິຊາຄະນິດສາດ. ສ່ວນຂັ້ນປະເທດ ໄດ້ອັນດັບທີສອງໃນສອງວິຊາຂອງຊັ້ນ ມ.4 ຄື ວິຊາພາສາລາວ ວັນນະຄະດີ ແລະ ວິຊາຄະນິດສາດ.